ທຸກຄົນເນາະ. ມື້ນີ້ກໍໄດ້ເຂົ້າມາຫາທາງຜູ້ສາວໂສດອີກແລ້ວທຸກຄົນເນາະ. ໂດຍ ກໍຊຶ່ງເປັນຜູ້ສາວໂສດໜ້າໃໝ່ກໍວ່າໄດ້ທຸກຄົນເນາະ. ໂດຍ ໂດຍ ສະບາຍດີ. ສະບາຍດີ. ໂດຍ ສະບາຍດີ. ສະບາຍດີທຸກຄົນເນາະ. ມາມື້ນີ້ກໍຖືວ່າຈົບຜູ້ງາມອີກທຸກຄົນເນາະ. ແຕ່ກໍຄືວ່າແຫຼະ ເພິ່ນກໍຍັງໂສດຢູ່ທຸກຄົນເນາະ. ຖືວ່າມາມື້ນີ້ກໍຊິມາເປີດໃຈໃຫ້ເພິ່ນແຫຼະທຸກຄົນ. ໂດຍ ມີຊື່ວ່າຈັ່ງໃດເນາະ? ຊື່ດີ. ຊື່ຫຍັງເກາະ? ດີ. ດີ. ໂດຍ. ໂອ້ ອາຍຸຈັກປີແລ້ວ? 19. ໂອ້ ອາຍຸ 19 ປີ. ນ້ອງດີອາຍຸ 19 ປີເນາະທຸກຄົນເນາະ. ຄືຜູ້ຈົບຜູ້ງາມຢູ່ນັ້ນລະ ຄືວ່າໂສດຈັ່ງໃດນີ້? ບໍ່ຄ່ອຍມີຄົນເຂົ້າມາປານໃດ ຄັນມີກໍລົມແລ້ວກໍຫາຍໄປ. ໂອ້ ແບບຜູ້ຊິເຂົ້າມາແບບເປັນຫຼັກປັກຖານນີ້ຍັງບໍ່ມີເນາະ. ແມ່ນ. ອາຍຸ 19 ປີ ນ້ອງເຄີຍສ້າງຄອບຄົວບໍ່? ບໍ່ເຄີຍ. ໂອ້ ບໍ່ເຄີຍເນາະ. ໂດຍ ຍັງບໍ່ເຄີຍສ້າງຄອບຄົວ. ຄືທີ່ຜ່ານມານ້ອງກໍເຄີຍໂອ້ລົມຜູ້ບ່າວຢູ່ບໍ່? ເຄີຍ. ເຄີຍຢູ່ເນາະ. ໂດຍ. ແບບຊູ້ແຟນເດ້? ເຄີຍແບບວ່າ ເຄີຍມີແຟນບໍ່ນີ້ນະ? ເຄີຍ. ເຄີຍຢູ່ເນາະ. ເຄີຍຢູ່ເນາະ. ໂດຍ ແຕ່ວ່າປັດຈຸບັນນີ້ຄືນ້ອງໂສດແມ່ນບໍ່? ແມ່ນ. ໂດຍ ມື້ນີ້ກໍຖືວ່າອອກມາເປີດໃຈເປັນທາງການເນາະນ້ອງລະ. ໂດຍ. ຄືຜູ້ຈົບຜູ້ງາມແບບນ້ອງກໍມີສະເປັກບໍ່? ບໍ່ຄ່ອຍຊິເລືອກຄົນປານໃດ. ບໍ່ຄ່ອຍຊິເລືອກ. ຜູ້ບ່າວທາງໃດຊະນ້ອງລະ? ມັກຜູ້ບ່າວທາງໃດ? ທາງໃດກໍໄດ້ເບິດ. ໄດ້ເບິດບໍ່? ໂດຍ. ໜຸ່ມໄທໜຸ່ມລາວກໍໄດ້ແມ່ນບໍ່? ໂດຍ. ໂອ້ ເລື່ອງອາຍຸຂອງເພິ່ນເດ້ນ້ອງ? ອາຍຸສ່ຳໃດກໍໄດ້ ບໍ່ຕິດ. ອາຍຸ ສ່ຳໃດກໍໄດ້. ຖ້າເກີດອັນຍົກຕົວຢ່າງໃຫ້ເນາະ ແບບ 60 ຫຼືວ່າ 70 ນີ້ນ້ອງລະ ຊິໄດ້ບໍ່? ໄດ້. ມັກໄດ້ບໍ່ສ່ຳນີ້? ໂດຍ. ໂອ້ ບໍ່ຕິວ່າເພິ່ນຊິເຖົ້າໄປບໍ່? ບໍ່. ໂດຍ ໂດຍ ໂດຍ. ຖ້າໃນກໍລະນີທີ່ວ່າເຈົ້າອາຍຸຫຼາຍ ກໍນ້ອຍກໍໄດ້ເນາະ ວ່າຊີ້ເນາະ. ຖ້າເກີດວ່າເພິ່ນເຄີຍມີລູກມີເມຍ ຫຼືວ່າລູກຕິດນີ້ນະ ຊິລົມນຳເພິ່ນໄດ້ບໍ່? ລົມໄດ້. ບໍ່ຕິບໍ່? ບໍ່. ຢ້ານວ່າ ຄືນ້ອງນີ້ຍັງບໍ່ທັນເຄີຍສ້າງຄອບຄົວ ຢ້ານວ່າຢາກຫາຄົນທີ່ບໍ່ເຄີຍສ້າງຄືກັນ. ກໍຖືວ່າບໍ່ໄດ້ລັງກຽດອີ່ຫຍັງເພິ່ນເນາະນ້ອງລະ. ໂດຍ. ໂອ້ລົມໄດ້ເນາະ. ໂດຍ. ໃນການໂອ້ລົມກັນນີ້ນ້ອງຕ້ອງໃຊ້ເວລາດົນບໍ່? ບໍ່ດົນ. ປະມານ ຮູ້ຈັກນິໄສໃຈຄໍກັນ. ຮູ້ຈັກນິໄສໃຈຄໍກັນ. ໂດຍ. ກໍຖືວ່າຄົບຫາເປັນຊູ້ເປັນແຟນໄດ້ແມ່ນບໍ່? ໂດຍ. ຄືປັດຈຸບັນນີ້ນ້ອງອາຍຸ 19 ປີເນາະ. ໂດຍ. ແລະນ້ອງຄິດວ່າອາຍຸຈັກປີຈັ່ງຊິພ້ອມສ້າງຄອບຄົວນີ້ນະ? ຖ້າເພິ່ນຢາກແບບວ່າຮັກແທ້ກໍແບບຕົກລົງເປັນໃຈກັນແລ້ວກໍພ້ອມມື້ນັ້ນເລີຍ. ແຕ່ວ່າຂຶ້ນຢູ່ກັບທາງຝ່າຍຊາຍແມ່ນບໍ່? ໂດຍ. ວ່າເພິ່ນເຂົ້າມາຫາເຮົານີ້ ເພິ່ນມີຄວາມຈິງໃຈສ່ຳໃດ? ແມ່ນ. ໂອ້ ຖ້າວ່າເພິ່ນນີ້ມີຄວາມຈິງໃຈ ມີຄວາມພຽບພ້ອມເນາະ. ໂດຍ. ຄືທາງນ້ອງກໍພ້ອມສ້າງແມ່ນບໍ່? ໂດຍ. ໂອ້ ໂດຍ ໂດຍ. ເວົ້າງ່າຍໆຄືພ້ອມສະຫຼະໂສດໃນໄວ 19 ປີ. ຫາກວ່າເຈີຄົນທີ່ດີພ້ອມເນາະ. ໂດຍ. ຄືໃນການສ້າງຄອບຄົວເນາະ ແບບ ຄືນ້ອງນີ້ສາມາດອອກເຮືອນອອກຊານໄດ້ບໍ່? ໄດ້. ໄປຢູ່ນຳສາມີກໍໄດ້. ໂດຍ. ໂອ້ ໂດຍ ໂດຍ ໂດຍ. ເພິ່ນພ້ອມສະຫຼະໂສດ ແລ້ວກໍພ້ອມທີ່ຈະໄປຢູ່ນຳເນາະ. ແຕ່ຢູ່ໃນເຮືອນທັງໝົດນີ້ມີເອື້ອຍນ້ອງກັນຈັກຄົນ? ເປັນລູກຄົນດຽວ. ໂອ້ ລູກສາວດຽວ. ລູກສາວດຽວກໍອອກເຮືອນໄດ້ບໍ່? ໄດ້. ຖ້າສົມມຸດນ້ອງອອກເຮືອນເນາະ ໃຜຊິຢູ່ດູແລພໍ່ກັບແມ່ນະ? ທ່ຽວມາ. ທ່ຽວມາ. ແຕ່ວ່າພໍ່ກັບແມ່ເພິ່ນອາຍຸຫຼາຍປານໃດແລ້ວ? 40. 40. ໂອ້ ກໍຍັງໜຸ່ມຢູ່ເນາະ. ໂດຍ ໂດຍ. ຖ້າວ່ານ້ອງຊິມີຄອບຄົວໄປສ້າງໄປສານຳສາມີກໍຄືໄດ້ຢູ່ເນາະນ້ອງ. ຄືໄປມາຫາສູ່ກັນເນາະ. ໂດຍ ລູກສາວດຽວ ປ້າ ຄ່າດອງຄືຊິແພງແທ້ນ້ອງຫຼ້າບັດນີ້. ໂດຍ ນ້ອງມັກຜູ້ຊາຍນິໄສແບບໃດ? ມັກຜູ້ຊາຍທີ່ໃຫ້ ໃຫ້ກຽດຜູ້ຍິງ ໃຫ້ກຽດເຮົາເນາະ. ຄົນໃຈຮ້ອນໃຈເຢັນນ້ອງຫຼ້າ? ມັກຄົນໃຈເຢັນ. ມັກຄົນໃຈເຢັນເນາະ. ໂດຍ ໜ້າຕາຂອງເພິ່ນເດຊະນ້ອງຫຼ້າ? ບໍ່ຄ່ອຍຊິເລືອກປານໃດໜ້າຕາ. ໄດ້ເບິດແມ່ນບໍ່? ໂດຍ. ໂອ້ ຢ້ານ ນວ່າຜູ້ງາມແລ້ວຫາລົມແຕ່ຄົນຫຼໍ່ໆ ບໍ່ແມ່ນບໍ່ຊະ? ເນາະ ກໍຫວັງວ່າຄົງຊິຖືກໃຈ FC ຫຼາຍໆຄົນເນາະ ທີ່ວ່າເພິ່ນລໍຄອຍ ຄືທາງນ້ອງນີ້ມັກຄົນໃຈເຢັນເນາະ ເອົາໃຈໃສ່ ຫຼືວ່າໃຫ້ກຽດເຮົາເນາະ ແລ້ວກະໜ້າຕາຂອງເພິ່ນນີ້ຖືວ່າບໍ່ສຳຄັນເນາະນ້ອງລະ. ໂດຍ. ຖ້າວ່າໂອ້ລົມກັນ ເຂົ້າໃຈກັນ ກໍຖືວ່າໄປກັນໄດ້ແມ່ນບໍ່? ແມ່ນ. ແບບຜູ້ຊາຍກິນເບຍ ກິນເຫຼົ້າ ສູບຢາແບບນີ້ເດຊະ? ບໍ່ຄ່ອຍມັກຜູ້ຊາຍສູບຢາ. ໂອ້ ໂດຍ ຖ້າວ່າສູບຢານີ້ຍາກແດ່ສັກໜ້ອຍແມ່ນບໍ່? ແມ່ນ. ບໍ່ມັກເນາະ. ແມ່ນ. ຖ້າວ່າຄົນນັ້ນເພິ່ນພ້ອມຊິປ່ຽນຕົວເອງເພື່ອນ້ອງເດຊະ ໃຫ້ໂອກາດບໍ່? ໂດຍ. ແບບນັ້ນຖືວ່າໃຫ້ໂອກາດເພິ່ນເນາະ. ໂດຍ. ໂດຍ ມື້ນີ້ກໍຖືວ່າມາຮອດເຮືອນຮອດຊານ ແລ້ວກໍມາໂອ້ລົມກັນເປັນຄັ້ງແລກເນາະນ້ອງລະ. ແມ່ນ. ຄືປັດຈຸບັນນີ້ນ້ອງນີ້ເຮັດວຽກເຮັດງານຫຍັງຊະ? ເຮັດວຽກຢູ່ໂຮງງານ. ຢູ່ໂຮງງານຫຍັງນ້ອງລະ? ໂຮງງານນິຄອນ. ໂອ້ ຈັ່ງພໍ່ນ້ອງຈັ່ງວ່າວ່າງສະເພາະວັນອາທິດເນາະ. ຄືມື້ນີ້ຢຸດແມ່ນບໍ່? ໂດຍ. ແລ້ວນ້ອງຊິມີເວລາໂອ້ລົມຜູ້ບ່າວຢູ່ບໍ່ຊະນ້ອງລະ? ມີ. ຊ່ວງໃດນ້ອງລະ? ຊ່ວງ ຄັນສົມມຸດຊ່ວງເຂົ້າວຽກອະ ຊ່ວງພັກເບຣກ ແຊັດປະໄວ້. ແຊັດມາປະໄວ້ ນ້ອງວ່າງແລ້ວຊິຕອບເອງແມ່ນບໍ່? ໂດຍ. ຖ້າວ່າເພິ່ນຢາກໂທຄຸຍ ຢາກເຫັນໜ້າເຫັນຕາແບບນີ້ນະ ຊ່ວງໃດ? ເລີກວຽກມາຕອນ 7-8 ໂມງ. ປະມານ 7-8 ໂມງແມ່ນບໍ່? ໂດຍ. ຊ່ວງນີ້ເນາະ ຖ້າວ່າຢາກເຫັນໜ້ານ້ອງເນາະ ຢາກໂທໂອ້ລົມກັນ ຄືນ້ອງໄປເຮັດວຽກຢູ່ຫັ້ນດົນແລ້ວບໍ່? ໄດ້ປີໜຶ່ງ. ປີໜຶ່ງແລ້ວເນາະ. ເປັນແນວໃດນ້ອງຫຼ້າໃນການແບບເຮັດວຽກເຮັດງານ? ເມື່ອຍແມ່ນບໍ່? ໂດຍ. ຄືໃນຄວາມຮູ້ສຶກເຮົານີ້ກໍຢາກມີຜູ້ມາແບ່ງເບົາເນາະ. ເຮັດວຽກນີ້ຫາ ແບບວ່າຄ້າຍໆວ່າຫາລ້ຽງຕົວເອງແມ່ນບໍ່? ແມ່ນ. ແບບບໍ່ເດືອດຮ້ອນພໍ່ແມ່ເນາະ. ໂດຍ. ຖ້າວ່າຜູ້ຊາຍທີ່ຊິເຂົ້າມາຫານີ້ ໜຶ່ງ ຕ້ອງເຂົ້າໃຈເນາະນ້ອງລະ. ໂດຍ. ຄືນ້ອງນີ້ເຮັດວຽກເຮັດງານເນາະ. ໂດຍ. ເວລາການໂອ້ລົມກັນ ຫຼືວ່າການຕອບແຊັດອາດຈະບໍ່ແບບ ບໍ່ສະດວກຄືສາວໂສດຄົນອື່ນເນາະ. ໂດຍ. ແຕ່ຄືທາງນ້ອງກະຄືໃຫ້ເພິ່ນນີ້ທັກມາປະໄວ້. ໂດຍ. ນ້ອງເຄີຍໄປເຮັດວຽກຢູ່ໄທຢູ່ບໍ່ຊະ? ບໍ່ເຄີຍ. ບໍ່ເຄີຍເນາະ. ແບບຢາກຄິດຢາກໄປລອງເບິ່ງຢູ່ບໍ່ນ້ອງ? ຢາກໄປຢູ່ ແຕ່ຕອນນີ້ຍັງບໍ່ມີຄົນຢູ່ນຳແມ່. ແມ່ຢູ່ຜູ້ດຽວ. ໂດຍ. ປັດຈຸບັນນີ້ແມ່ຢູ່ຜູ້ດຽວບໍ່? ແມ່ນ. ກັບນ້ອງນີ້? ໂດຍ. ທາງພໍ່ເດ້ນ້ອງລະ? ພໍ່ເພິ່ນໄປເຮັດວຽກຢູ່ໄກ. ໂດຍ ໂດຍ. ຄືທາງພໍ່ເພິ່ນກໍໄປເຮັດວຽກເຮັດງານເນາະ. ໂດຍ. ແບບວ່ານ້ອງກໍມີຄວາມໃຝ່ຝັນເປັນຂອງຕົວເອງຢູ່ບໍ່ນ້ອງລະ? ບໍ່ມີ. ຍັງບໍ່ຮູ້ແມ່ນບໍ່? ໂດຍ. ຖ້າວ່າມີຄອບຄົວ ມີສາມີນີ້ ນ້ອງຢາກຄ້າຂາຍຫຍັງຢູ່ບໍ່? ບໍ່ຮູ້. ຕ້ອງຖ້າໃຫ້ມີກ່ອນເນາະ. ໂດຍ. ແບບປັດຈຸບັນນີ້ທາງເຮືອນຊານນ້ອງຂາຍເຄື່ອງແມ່ນບໍ່? ແມ່ນ. ທາງແມ່ແມ່ນບໍ່ເປັນຄົນຂາຍ? ແມ່ນ. ໂອ້ ໂດຍ ຖ້າວ່າມີສາມີນີ້ກໍຄືຕ້ອງໃຫ້ທາງສາມີເພິ່ນພາຫາພາສ້າງເນາະ. ແມ່ນ. ໃຫ້ເພິ່ນວາງແຜນວ່າຊິເຮັດຫຍັງເນາະນ້ອງລະ. ໂດຍ. ບຸນວາສະໜາໃຜຊິໄດ້ນ້ອງໄປຄອບຄອງ. ສ່ວນສູງເທົ່າໃດນ້ອງລະ? ສູງ 158. 158. ນ້ຳໜັກ? ໜັກ 49. 49 ໂອ້ ກຳລັງດີເລີຍ. ຖືວ່າມັນດີຂະໜາດ. ໂດຍ ນ້ອງກໍເປັນຜູ້ຈົບຜູ້ງາມ ເວລາໄປໃສນີ້ ຜູ້ບ່າວນີ້ ຊຸ່ມຊິແຊວຊິຈີບແທ້ນ້ອງລະ? ຢູ່ ເຮັດແຕ່ວຽກບໍ່ຄ່ອຍຊິປານໃດ. ເມື່ອວານນີ້ກໍ 14 ກຸມພາເນາະ. ໂດຍ ເປັນແນວໃດ? ໄດ້ດອກໄມ້ນຳໝູ່ຢູ່ບໍ່? ບໍ່ໄດ້ ບໍ່ມີຜູ້ບ່າວ. ມີຜູ້ບ່າວເນາະ. ບໍ່ມີຜູ້ບ່າວ ເລີຍບໍ່ໄດ້ຫັ້ນນະ. ເອີ ໂດຍ ຢູ່ເປັນໂສດມານີ້ດົນແລ້ວບໍ່ຊະ? ໂດຍ ດົນແລ້ວ. 4-5 ປີ. ຄືວ່າແຫຼະ ດ້ວຍຄວາມສ່ວນຕົວນ້ອງກໍເຮັດແຕ່ງານເນາະ. ໂດຍ. ເວລາໄປຫຼິ້ນໄປທ່ຽວນີ້ຄືຊິມີໜ້ອຍແມ່ນບໍ່? ໂດຍ. ທຸກຄົນເນາະ ແລ້ວແຕ່ລະປີກໍໄດ້ເຮັດໄຮ່ເຮັດນາຢູ່ບໍ່? ບໍ່ໄດ້ເຮັດນາ. ເປັນຈັ່ງໃດ ບໍ່ມີຜູ້ພາເຮັດບໍ່ ຫຼືວ່າ? ບໍ່ມີຄົນພາເຮັດ ເພາະວ່າໄປຢູ່ໄກ. ອໍ ໂດຍ ດ້ວຍຄວາມສ່ວນໂຕແບບວ່ານ້ອງນີ້ເປັນຄົນອາລົມແບບໃດ ອາລົມຂອງນ້ອງນີ້? ເປັນຄົນອາລົມຮ້ອນ. ຄົນອາລົມຮ້ອນ ຫງຸດຫງິດງ່າຍບໍ່? ໂດຍ. ຄຽດງ່າຍເນາະ ວ່າງ່າຍກັນເນາະ. ໂດຍ. ແຕ່ເວລາເຊົານີ້ຊະ? ເຊົາເອງ. ເວລາຄຽດງ່າຍເຊົາງ່າຍຢູ່ບໍ່? ໂດຍ. ອໍ ໃຄແດ່ແນວນີ້ເນາະ ຄຽດເບິດມື້ຄືນກໍບໍ່ໄດ້. ແລ້ວໃນເລື່ອງການວຽກໃນເຮືອນຄົວເນາະ ນ້ອງກໍເຮັດໄດ້ບໍ່? ເຮັດໄດ້. ແຕ່ງຢູ່ແຕ່ງກິນໄດ້ບໍ່? ໂດຍ. ໂອ້ ໜຶ້ງເຂົ້າໜຶ້ງນ້ຳກໍຄືໄດ້ເບິດເນາະ. ໂດຍ. ຄືຢູ່ກັບແມ່ສອງຄົນນີ້ ແບບເວລານ້ອງຢູ່ນີ້ກໍນ້ອງບໍ່ເຮັດກິນ? ແມ່ນ ບາງເທື່ອນ້ອງກໍເຮັດກິນ ປ່ຽນກັນ. ໂອ້ ກໍຖືວ່າວຽກເຮືອນວຽກຊານນີ້ຖືວ່າໄດ້ເບິດເນາະ. ໂດຍ. ຖ້າເກີດວ່າໜຸ່ມໆ ແບບວ່າຢາກ ຈັ່ງໃດ ຢາກເອົາຊະນະໃຈນ້ອງເນາະ ພໍມີວິທີແນະນຳໃຫ້ເພິ່ນຢູ່ບໍ່? ບໍ່ມີຄືກັນ ຕ້ອງເບິ່ງທີ່ການກະທຳ ຄຳເວົ້າ ວ່າເພິ່ນຈິງໃຈສ່ຳໃດ. ສະແດງວ່າຕ້ອງໃຫ້ເພິ່ນສະແດງໃຫ້ເຫັນເອງເນາະ. ໂດຍ. ໂອ້ ຖ້າເຮົາບອກກໍສະແດງວ່າເຮົາເປີດທາງລັດໃຫ້ເພິ່ນເນາະ. ໂດຍ. ເອົາງ່າຍໆ ຄືໃຫ້ເພິ່ນເປີດຕົວຈິງຕົວຕົນເພິ່ນມາເລີຍເນາະ. ໂດຍ ໂດຍ ທຸກຄົນເນາະ. ມັກໄປຫຼິ້ນໄປທ່ຽວຢູ່ບໍ່ນ້ອງລະ? ຖ້າຢູ່ໄປກໍຊ່ວງເທດສະການ ແບບປີໃໝ່ບໍ່ 14 ກຸມພາ. ໂດຍ ຄືໄປຢູ່ເນາະ ແຕ່ບໍ່ໄດ້ເຖິງຂັ້ນແບບວ່າທຸກມື້ທຸກມື້ເນາະ. ໂດຍ. ແບບກາງຄ່ຳກາງຄືນນີ້ໄດ້ໄປຢູ່ບໍ່? ກໍໄດ້ໄປຢູ່. ເລື່ອງປົກກະຕິເນາະ ຕາມພາສາຄົນໂສດເນາະ. ໂດຍ. ຍັງບໍ່ມີຜູ້ຄຸມເນຍ ຍັງບໍ່ມີຜູ້ຄຸມ ຜູ້ຫ້າມ ຜູ້ຫ່ວງເພິ່ນວ່າເນາະ. ບໍ່ແນ່ເນາະ ຕໍ່ໄປອາດຈະມີ ຄືກ່ຽວກັບໜຸ່ມໆເນາະ ນ້ອງຫຼ້າເນາະ ນ້ອງມັກຄົນອ້ວນຄົນຜອມຊັ້ນນ້ອງຫຼ້າ? ມັກຄົນອວບ. ອວບໆບໍ່? ໂດຍ. ເອົານ້ຳໜັກປະມານເທົ່າໃດກະວ່າ? ປະມານ 60 ລົງມາ. ນ້ຳໜັກປະມານ 60 ເນາະ. ກຳລັງດີເນາະ ນ້ຳໜັກສ່ຳນີ້. ໂດຍ ຖ້າວ່າໃນກໍລະນີທີ່ວ່າເພິ່ນຊວນໄປທ່ຽວໄປຫຍັງເດ? ຖ້າໄດ້ລົມກັນແລ້ວກໍ ແບບວ່າເຮົາຮູ້ຈັກນິໄສກັນແລ້ວ ເຮົາກໍໄປໄດ້. ຕ້ອງໄດ້ລົມກັນກ່ອນເນາະ. ໂດຍ. ແລ້ວຖ້າວ່າເພິ່ນຢາກມາຫາເດຊັ້ນນ້ອງຫຼ້າ? ມາໄດ້ບໍ່? ຕ້ອງນັດລ່ວງໜ້າ. ແຕ່ເບິ່ງນີ້ຄືຊິວ່າງແຕ່ວັນອາທິດເນາະ. ໂດຍ. ໂດຍ ຕ້ອງນັດກັນກ່ອນເນາະ. ໂດຍ. ໃນການໂອ້ລົມກັນນີ້ກໍຄືນ້ອງວ່າຫັ້ນແຫຼະເນາະ ຂຶ້ນຢູ່ກັບທາງຝ່າຍຊາຍເນາະ ເຊັດໃຫ້ນ້ອງເຫັນສ່ຳໃດ. ແຕ່ວ່າແບບວ່າຖ້າວ່າເພິ່ນມາເຫັນຕົວຈິງກັນແລ້ວນ້ອງຫຼ້າ ເພິ່ນມັກຮັກຢາກໝັ້ນຢາກໝາຍໄວ້ກ່ອນກໍໄດ້ບໍ່? ໄດ້. ຖືວ່າໄດ້ເນາະ. ໂອ້ ໂອເຄເລີຍທຸກຄົນເດີ ຄືເປີດໃຈຫາຄູ່ແທ້ເນາະນ້ອງຫຼ້າ. ໂດຍ. ເພາະວ່າເພິ່ນຊິເປັນພໍ່ຮ້າງພໍ່ໝ້າຍ ເຄີຍມີອະດີດມາ ກໍຄືນ້ອງໃຫ້ໂອກາດທຸກຄົນເນາະ. ໂດຍ. ບໍ່ໄດ້ຕຳໜິອີ່ຫຍັງເພິ່ນ. ຖ້າວ່າເພິ່ນຢາກສົນໃຈນ້ອງ ຢາກໂອ້ຢາກລົມນີ້ ກໍຄືນ້ອງກໍມີທາງຕິດຕໍ່ໃຫ້ເພິ່ນແມ່ນລະວະ? ນ້ອງຫຼິ້ນຫຍັງແດ່? ຫຼິ້ນລາຍ. ລາຍເນາະ. ໂດຍ. ມີລາຍໃຫ້ທາງໜຸ່ມໆເນາະ. ຄືແບບວ່າມື້ຢຸດງານ ພັກວຽກແບບນີ້ກະບໍ່ໄດ້ໄປເປີດຫູເປີດຕາທາງໃດບໍ່ນ້ອງລະ? ບໍ່ ບໍ່ໄດ້ສູ່ໄປ ແຕ່ພັກຜ່ອນຢູ່ເຮືອນ. ຄືວ່າແຫຼະເນາະ ມື້ພັກຜ່ອນກໍມີມື້ດຽວ ກໍເລີຍວ່າພັກຜ່ອນແມ່ນບໍ່? ໂດຍ ຄືມື້ອື່ນກໍຕ້ອງໄປວຽກເນາະ. ແບບເຮັດວຽກຢູ່ຫັ້ນເປັນແນວໃດລະ ເງິນເດືອນໂອເຄຢູ່ບໍ່? ເງິນເດືອນພໍໄດ້ໃຊ້. ພໍໄດ້ໃຊ້ເນາະ. ຄືໃນເຮືອນໃນຊານຂອງນ້ອງນີ້ມີຄົບເບິດແລ້ວແມ່ນບໍ່? ແມ່ນ. ຖານະອີ່ຫຍັງແບບລ່ຳລວຍບໍ່ນ້ອງລະ ຫຼືວ່າ ປານກາງ? ປານກາງເນາະ. ໂດຍ. ເພາະວ່າເຮືອນຊານຫຍັງ ທາງພໍ່ແມ່ເພິ່ນສ້າງເປັນທີ່ຮຽບຮ້ອຍແລ້ວແມ່ນບໍ່? ໂດຍ. ຖ້າວ່າເພິ່ນມີລູກເຂີຍອາຍຸ 50 60 ແບບນີ້ ເພິ່ນຊິໂອເຄບໍ່ນ້ອງລະ? ແມ່ເພິ່ນບໍ່ຄ່ອຍ ແບບ ແລ້ວແຕ່ລູກສາວມັກ. ແລ້ວແຕ່ລູກສາວ. ຄືລູກສາວເພິ່ນລອງມາເປີດໃຈຊີ້ກະ ເພິ່ນກໍເຫັນດີນຳຢູ່ບໍ່? ໂດຍ. ເພິ່ນຢາກໄດ້ທາງແມ່ໄດ້ລູກເຂີຍແລ້ວບໍ່? ໂດຍ. ລູກສາວດຽວເນາະ ກໍຕ້ອງຢາກໄດ້ລູກເຂີຍແລ້ວລະ. ອາຍຸກໍ 19 ແລ້ວເນາະ. ທຳມະດາທຸກຄົນເນາະ. ເພິ່ນໄດ້ຈຳກັດໄວ້ຢູ່ບໍ່ວ່າເພິ່ນຢາກໄດ້ລູກເຂີຍໄທ ລູກເຂີຍລາວເນາະ? ແລ້ວແຕ່ລູກສາວມັກ ແລ້ວແຕ່ລູກສາວມັກເລີຍ. ດີເນາະ ທາງແມ່ເພິ່ນກໍບໍ່ໄດ້ບັງຄັບ ວ່າງ່າຍກັນເນາະ. ຂຶ້ນຢູ່ກັບລູກສາວເລືອກເອງເລືອກຄູ່ກັນເນາະ ຈະດີຫຼືວ່າບໍ່ດີແນວໃດກໍຂຶ້ນຢູ່ກັບລູກສາວເປັນຄົນເລືອກເນາະ. ໂດຍເນາະ ກໍມີແລ້ວຝາກໜຸ່ມໆນັ້ນເນາະເນາະ ວ່າຊິເປັນໜຸ່ມລາວ ໜຸ່ມໄທ ຫຼືວ່າໜຸ່ມໄປທຳງານຢູ່ຕ່າງປະເທດກໍດີກັນເນາະ. ເຂົ້າມາໂອ້ມາລົມກັນລອງເບິ່ງທຸກຄົນ ຊິໄດ້ຮູ້ຈັກນິໄສໃຈຄໍກັນເນາະ. ໂດຍ. ເຄີຍລົມຢູ່ບໍ່ນ້ອງລະ ຜູ້ບ່າວຢູ່ທາງໄກ? ເຄີຍ. ເປັນແນວໃດ ແບບເຂົ້າກັນບໍ່ໄດ້ບໍ່ ຫຼື ແມ່ນ ເຂົ້າກັນບໍ່ໄດ້. ເຄີຍລົມຢູ່ບໍ່ຊະ ຜູ້ບ່າວ 50-60 ປີນີ້? ເຄີຍ. ເຄີຍລົມມາແລ້ວເນາະ. ຄືນ້ອງເຄີຍລົມມາຊິ ມັນມີຄວາມແຕກຕ່າງກັນຢູ່ບໍ່ ໄວລຸ້ນກັບຜູ້ເຖົ້ານີ້? ແຕກຕ່າງ. ຕົວໃດຊິດີຊິໄຄກວ່າ? ຄົນອາຍຸຫຼາຍໄຄກວ່າ. ໂອ້ ຈາກປະສົບການທີ່ເຄີຍລົມມາເນາະ. ໂດຍ. ໂດຍ. ເປັນໃດ ທາງຜູ້ເຖົ້າເພິ່ນເອົາໃຈເຮົາເກັ່ງບໍ່ ຫຼືວ່າແນວໃດ? ແມ່ນ ເພິ່ນໃສ່ໃຈ. ໂອ້ ໄວລຸ້ນນີ້ຊະເປັນແນວໃດ? ເພິ່ນນັ້ນ ໄວລຸ້ນເພິ່ນຈະມັກໄປຫຼິ້ນໄປທ່ຽວ. ແມ່ນເນາະ ນ້ອງຫຼານເນາະ ຄືໄວລຸ້ນທຸກມື້ນີ້ກໍຄືເຫັນເນາະ. ຖ້າວ່າໃນລົມຜູ້ເຖົ້າ ບັດເພິ່ນບັດຊິເທກແຄເອົາໃຈເຮົາເນາະ ກໍເລີຍວ່າມາເປີດໃຈລອບນີ້ນີ້ບໍ່ຈຳກັດອາຍຸ. ໂດຍ. ໃຫ້ໂອກາດ ບໍ່ວ່າຊິອາຍຸ 50 60 70 ກໍໄດ້ຢູ່ເນາະ. ສາວໄວທີນທຸກຄົນ ລອບນີ້ 19 ກຳລັງດີ. ຖືວ່າມື້ນີ້ທາງເອື້ອຍກໍມາເປີດໃຈເປັນຄັ້ງແລກເນາະ ນ້ອງຫຼານເນາະ. ໂດຍ. ກໍມີແຕ່ວ່າທາງເອື້ອຍກໍຊິໄດ້ເອົາລາຍນ້ອງເນາະ ມາແຈກໃຫ້ທາງໜຸ່ມໆ ຄົນທີ່ວ່າມັກຮັກນ້ອງ ຢາກທຳຄວາມຮູ້ຈັກເນາະ. ໂດຍ. ສ່ວນຊິໄດ້ເປັນຊູ້ເປັນແຟນນັ້ນ ກໍຂຶ້ນຢູ່ກັບນ້ອງກັບເພິ່ນເນາະ ວ່າໃນການໂອ້ລົມກັນນີ້ຊິເຂົ້າໃຈກັນບໍ່ເນາະ ນ້ອງລະ. ໂດຍ. ມື້ນີ້ກໍຖືວ່າບໍ່ມີຫຍັງຫຼາຍເນາະ ບ່າວສີດາເນາະ. ໂດຍ. ຫຼັງ 14 ກຸມພາກໍຂໍໃຫ້ນ້ອງນັ້ນໄດ້ສົມໝັກສົມຫວັງເນາະ ໃຫ້ມີເນື້ອຄູ່. ໂດຍ. ປີນີ້ບໍ່ໄດ້ກໍຍັງມີປີໜ້າຢູ່ເນາະ ຫຼືວ່າຍ້ອນຫຼັງກໍຍັງໄດ້ເນາະ. ຍ້ອນຫຼັງກໍໄດ້ຢູ່ທຸກຄົນເນາະ. ໂອເຄນະ ຊັ້ນຊິບໍ່ລົບກວນເວລານ້ອງເນາະ ໃຫ້ເວລານ້ອງພັກຜ່ອນກ່ອນທຸກຄົນເນາະ. ໂດຍ. ເອົາສ່ຳນີ້ກ່ອນ ມື້ໃດມາແນ່ຈັ່ງຄ່ອຍວ່າກັນໃໝ່ເນາະ. ໂດຍ. ໂອເຄ ສະບາຍດີ. ສະບາຍດີ.